ສະບາຍດີເນາະ, ຄລິບນີ້ຈະມາເຮັດຮູບພາບແບບຂອງຫຼິ້ນເນາະ, ຄືກັບຂອງຫຼິ້ນ. ຫຼັງຈາກເຮົາເຈນຮູບໄດ້ຈັ່ງຊີ້ແລ້ວເນາະ, ເຮົາກໍຈະເອົາໄປໃສ່ກັບອັນ Picverse ເນາະ ໃຫ້ມັນເດີນໄດ້ເນາະ. ກ່ອນອື່ນເຮົາໄປທີ່ ChatGPT ແລ້ວ create ຮູບຕົວນີ້ມາກ່ອນເນາະ. ເອົາ ໄປເບິ່ງກັນເລີຍເນາະ. ກ່ອນອື່ນເຮົາຂຽນພຣອມປະມານນີ້ເນາະ, ຂຽນຄຳສັ່ງເພື່ອໃຫ້ ChatGPT create ຮູບທີ່ເຮົາຂຶ້ນເບື້ອງຕົ້ນນະເມື່ອກີ້ເນາະ. ຫຼັງຈາກທີ່ເຮົາໄດ້ພຣອມແລ້ວ ເຮົາກໍສົ່ງໄປໃຫ້. ຫຼັງຈາກນັ້ນ ChatGPT ກໍຈະ create ເນາະ, create ຫຼືວ່າສ້າງຮູບຕົວນີ້ໃຫ້ເຮົາໄວ້ສາຂຶ້ນກັບອິນເຕີເນັດເນາະ ຂອງແຕ່ລະຄົນ. ອັນນີ້ເນັດຢາກຊ້າໜ້ອຍໜຶ່ງແດ່ ກະຊິຊ້າເນາະ. ເພາະວ່າກ່ອນເຮົາຈະສັ່ງໃຫ້ມັນໄດ້ຮູບຄືເຄື່ອງຫຼິ້ນມານີ້ ຕ້ອງ ໜຶ່ງ ມີຮູບເຮົາເນາະ, ເອົາຮູບເຮົາລົງ. ຫຼັງຈາກແອັດຮູບຂຶ້ນແລ້ວກໍຈະຂຽນຄຳສັ່ງ. ຖ້າເຮົາຢາກໃຫ້ເປັນແບບອື່ນ ເຮົາກໍຈະເຮັດຄຳສັ່ງໃຫ້ມັນລະອຽດເນາະ, ໃຫ້ອັນໃດວາງຢູ່ທີ່ໃດ, ເຄື່ອງມືວາງຢູ່ໃດ, ເຮົາຢູ່ຟາກໃດ, ຟາກຊ້າຍຟາກຂວາ, ຊື່ແນວໃດ, ຂຽນໃຫ້ອຸປະກອນແຕ່ລະຢ່າງມີຫຍັງແດ່, ແລ້ວຢູ່ແຕ່ລະຈຸດຄືແນວໃດເນາະ. ພ້ອມຄຳສັ່ງຕົວນີ້ຈະແນບກັບວິດີໂອໃຫ້ເດີ. ຜູ້ໃດຢາກໄປຫຼິ້ນເນາະ ກະໄປຫຼິ້ນນຳກັນໂລດ. ໃຫ້ ChatGPT ເຈນພາບອອກມາ, ເຈນຮູບແບບຄືຂອງຫຼິ້ນເນາະ. ຢູ່ໃນນີ້ກໍຈະມີກ້ານຳ ແລ້ວກະບາດ ແລ້ວກະມີເກີບແຕະເນາະ, ຢຽບແຕະ ແລ້ວກະຖົງພາຍ, ມີໃບພັດເນາະ, ແລ້ວກະຈັບປຶ້ມ. ຫຼັງຈາກນັ້ນປຶບ ເຮົາກໍຈະໄດ້ສຳເລັດຮູບມາປະມານນີ້ເນາະ, ແລ້ວກໍຄລິກໃສ່ ແລ້ວກໍເຊບ. ຄຳສັ່ງປະມານນີ້ ແລ້ວກໍຈະ ChatGPT ກໍຈະສ້າງຮູບມາໄດ້ປະມານນີ້ເນາະ. ຫຼືວ່າເຮົາຢາກເຂົ້າໄປເບິ່ງຮູບພາບອີກບ່ອນໜຶ່ງກໍໄດ້ເນາະ, ເຮົາຄລິກເຂົ້າບ່ອນຮູບພາບນີ້ ກໍຊິປະມານນີ້ເນາະ, ຫຼືວ່າເຊບດາວໂຫຼດຢູ່ລຸ່ມນີ້ກໍໄດ້ເນາະ. ກໍຈະໄດ້ຮູບປະມານນີ້ເນາະ. ຫຼັງຈາກເຮົາໄດ້ຮູບມາປະມານນີ້ເນາະ, ເຮົາບັນທຶກໄວ້ລຽບຮ້ອຍແລ້ວ. ບາດນີ້ຊິລອງໄປໃສ່ໃຫ້ພາບນີ້ເຄື່ອນໄຫວໄດ້ເນາະ. ກໍຈະໄປທົດລອງກ່ຽວກັບ Picverse ເນາະ. ເອົາຮູບເຮົານີ້ເຂົ້າໄປໃນ Picverse ແລ້ວກະຂຽນພ້ອມຄຳສັ່ງເຂົ້າໄປເນາະ. ປະມານນີ້ເນາະ. ໃຫ້ຍ່າງອອກມາຂ້າງນອກເນາະ. ຫຼັງຈາກນັ້ນເຮົາໄດ້ຄຳສັ່ງຢາກໃຫ້ຮູບພາບນີ້ເປັນແນວໃດ. ຫຼັງຈາກນັ້ນເຮົາກໍ create ເຂົ້າໄປເນາະ. ເມື່ອ create ກໍຈະໃຊ້ເວລາໜ້ອຍໜຶ່ງເນາະ, ກໍຈະໄດ້ປະມານນີ້ເນາະ. ເຫັນຍ່າງອອກມາຢ່າງງາມໆ. ເປັນປົກກະຕິຢາກໃຫ້ອັນຍ່າງອຸ້ມບາດມາເນາະ, ແຕ່ວ່າເຮົາໜ້າຈະຂຽນພາສາອັງກິດບໍ່ເຄລຍເນາະ, ມັນກໍເລີຍໄດ້ແບບຍ່າງອອກມາໂດຍເອົາປຶ້ມອອກມາ ແລ້ວກໍມີຈົວໜ້ອຍ ມີອົງໜຶ່ງຕາມອອກມາເນາະ. ຄຳສັ່ງບໍ່ເຄລຍເນາະ. ກໍປະມານນີ້. ລອງເອົາໄປຫຼິ້ນເນາະ. ມີລູກຫຼິ້ນຕາມໃຈຊອບຂອງແຕ່ລະອົງແຕ່ລະຄົນ ທີ່ຈະໄປທົດລອງໃຊ້ເນາະ. ຫຼັງຈາກນັ້ນເຮົາສາມາດມາແກ້ໄຂເນາະ, edit ຫຼືວ່າແກ້ໄຂພ້ອມຄຳສັ່ງນີ້ໄດ້ຕາມໃຈຊອບເຮົາເນາະ. ກະປະມານນີ້ເນາະ ໃນການ ສະນັ້ນແລ້ວເຮົາກໍດາວໂຫຼດເນາະ, ເຊບດາວໂຫຼດໄວ້ກໍໄດ້. ເມື່ອເຮົາດາວໂຫຼດຮູບພາບທີ່ສ້າງເປັນວິດີໂອລຽບຮ້ອຍແລ້ວເນາະ, ກະຊິປະມານນີ້ເນາະ ພາບທີ່ເຮົາເຮັດຫຼິ້ນໆເນາະ ກະປະມານນີ້ ແລ້ວວິດີໂອທີ່ເຮົາດາວໂຫຼດອອກມາເນາະ ມັນຈະເປັນແບບນີ້ເນາະ. ແລ້ວກະວິດີໂອນີ້ໝົດພຽງເທົ່ານີ້ເນາະ ຂໍຂອບໃຈ.